ໃນວັນທີ 10 ຕຸລາ 2026 ນີ້, ຫ້ອງການກະຊວງການເງິນໄດ້ຈັດກອງປະຊຸມລາຍງານຄວາມຄືບໜ້າ ແລະ ທົບທວນຄືນການຈັດຕັ້ງປະຕິບັດພັດທະນາລະບົບລວມສູນການຄຸ້ມຄອງຂໍ້ມູນຂ່າວສານການເງິນ FMIS ກະຊວງການເງິນ ໃຫ້ກຽດເປັນປະທານໂດຍທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ, ຫົວໜ້າຄະນະຊີ້ນຳລວມ, ມີຫົວໜ້າຫ້ອງການກະຊວງການເງິນ, ຄະນະກົມກ່ຽວຂ້ອງຂອງກະຊວງການເງິນ, ຄະນະຈາກທະນາຄານໂລກ, ຄະນະບໍລິຫານງານເດລອຍ, ຄະນະຈາກບໍລິສັດເຕັກໂນແບຣນ, ຄະນະທີມງານຈາກໜ່ວຍງານ PIU ເຂົ້າຮ່ວມ. ໃນກອງປະຊຸມ, ທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ, ຫົວໜ້າຄະນະຊີ້ນຳລວມ ໄດ້ກ່າວເປີດກອງປະຊຸມ ແລະ ທ່ານ ໜູເຊີຍ ພົມສີຈັນ ຫົວໜ້າກົມງົບປະມານແຫ່ງລັດ, ຫົວໜ້າຄະນະຄຸ້ມຄອງໂຄງການ ໄດ້ລາຍງານການຈັດຕັ້ງປະຕິບັດໂຄງການວ່າ ພາຍຫຼັງກະຊວງການເງິນໄດ້ຮັບອະນຸຍາດເຊັນສັນຍາໂຄງການລະບົບ FMIS ຮ່ວມກັບບໍລິສັດເຕັກໂນແບຣນ ຜູ້ພັດທະນາ ໃນວັນທີ 24 ມີນາ 2025 ແລະ ບໍລິສັດດັ່ງກ່າວໄດ້ປະກອບຊັບພະຍາກອນ, ຄະນະທີມງານຊ່ຽວຊານມາປະຈຳການ ແລະ ເຮັດວຽກຮ່ວມກັບຄະນະຮັບຜິດຊອບຂອງກະຊວງການເງິນ, ໂດຍສະເພາະບັນດາກົມວິຊາການທີ່ກ່ຽວຂ້ອງ, ໜ່ວຍງານຈັດຕັ້ງປະຕິບັດໂຄງການ, ທະນາຄານໂລກ ແລະ ບໍລິສັດທີ່ປຶກສາສາກົນເດລອຍ ໃນຕົ້ນເດືອນພຶດສະພາ 2025 ທີ່ຜ່ານມາ ຈົນຮອດປັດຈຸບັນ, ລວມໄລຍະເວລາ 9 ເດືອນ, ມີບັນດາໜ້າວຽກຕ່າງໆທີ່ສຳເລັດດັ່ງນີ້: ສຳເລັດບົດລາຍງານເບື້ອງຕົ້ນ ແລະ ແຜນດຳເນີນງານ, ອອກຂໍ້ຕົກລົງຮັບຮອງເອົາບົດດັ່ງກ່າວໃນວັນທີ 10 ກໍລະກົດ 2025, ຮັບຮອງເອກະສານການອອກແບບ, ຂັ້ນຕອນແຜນການດຳເນີນງານໃນປັດຈຸບັນ, ອອກຂໍ້ຕົກລົງສະບັບເລກທີ 4188/ກງ ລົງວັນທີ 20 ພະຈິກ 2025 ແລະ ສຳເລັດການປັບປຸງເອກະສານຂໍ້ຕົກລົງໃໝ່ ສະບັບເລກທີ 4866/ກງ ລົງວັນທີ 25 ທັນວາ 2025 ປ່ຽນແທນຂໍ້ຕົກລົງເກົ່າ ສະບັບເລກທີ 0839/ກງ ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບຊີ້ນຳລວມ ແລະ ຄະນະຮັບຜິດຊອບຈັດຕັ້ງປະຕິບັດລະບົບລວມສູນການຄຸ້ມຄອງຂໍ້ມູນຂ່າວສານການເງິນ FMIS ກະຊວງການເງິນ. ໂອກາດນີ້, ທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ, ຫົວໜ້າຄະນະຊີ້ນຳລວມ ມີຄຳເຫັນວ່າ ໃນນາມການນຳຂອງກະຊວງການເງິນ ແລະ ຫົວໜ້າຄະນະຊີ້ນຳລວມການຈັດຕັ້ງປະຕິບັດໂຄງການ ຈະໄດ້ນຳເອົາຜົນຂອງກອງປະຊຸມໃນຄັ້ງນີ້ໄປປຶກສາຫາລືຄົ້ນຄວ້າ ແລະ ນຳໄປຈັດຕັ້ງປະຕິບັດຜັນຂະຫຍາຍໃຫ້ແທດເໝາະ ແລະ ສອດຄ່ອງກັບການພັດທະນາລະບົບ FMIS ຕົວຈິງໃນແຕ່ລະໜ້າວຽກ ເພື່ອກະກຽມການນຳໃຊ້ລະບົບລວມສູນການຄຸ້ມຄອງຂໍ້ມູນຂ່າວສານການເງິນ FMIS ຂອງກະຊວງການເງິນໃຫ້ເຊື່ອມຕໍ່ກັບລະບົບຕ່າງໆຂອງກະຊວງການເງິນທີ່ຕິດພັນກັບລະບົບດັ່ງກ່າວ. ພ້ອມນີ້, ຝາກໃຫ້ບັນດາກົມວິຊາການທີ່ກ່ຽວຂ້ອງຂອງກະຊວງການເງິນເປັນເຈົ້າການໃຫ້ມີຄວາມເອົາໃຈໃສ່ໃນການຕິດຕາມ ແລະ ປະສານສົມທົບ ຮ່ວມເຮັດວຽກໃກ້ຊິດຕິດແທດກັບບໍລິສັດຜູ້ພັດທະນາ ແລະ ບໍລິສັດທີ່ປຶກສາ ເພື່ອຄົ້ນຄວ້າ ແລະ ມີຄຳເຫັນຢັ້ງຢືນຄວາມຖືກຕ້ອງຕໍ່ກັບບັນດາເອກະສານອອກແບບຕ່າງໆຂອງລະບົບ FMIS ເພື່ອບັນລຸຕາມຈຸດປະສົງ ແລະ ຄວາມຕ້ອງການ.